ຳດື່ມຫົວເສືອເນາະ ຂະໜາດ 1.5 ລິດ ເຮົາກະໃສ່ ໃສ່ປະມານສ່ຳນີ້ ຈົ່ງໃຫ້ມັນມີອາກາດຢູ່ນຳ ແລ້ວກະມາຕັກໃສ່ໂລດແຫຼະນີ້ ບ່ວງໜຶ່ງ. ແລ້ວກະອັດຝາໄວ້ ຊັນເພິ່ນ ເອົາເພິ່ນຕາກແດດໄວ້ຄືເກົ່າຊີ້ແຫຼະ. ໂຕນີ້ມັນ 2 ລິດເນາະ ກະໃສ່ປະມານ ຈົ່ງໄວ້ເຄິ່ງນີ້ ໜຶ່ງ ສອງ ບ່ວງບໍ່ເຕັມ ແລ້ວຊັນເພິ່ນ ຕັ້ງເພິ່ນໄວ້ ແຕ່ວ່າທາງທີ່ດີຫັ້ນແມ່ນອັນ ເທື່ອແລ້ວນີ້ແມ່ນເອົາຕາກແດດເດີ ມັນເປັນໃບ ເອົາຕາກແດດແລ້ວກະເອົາເພິ່ນນອນລົງ ນີ້. ເບິ່ງເດີ ໄຂ່ສາມໜ່ວຍຊິໄດ້ຈັກຕຸກນີ້ແຫຼະນີ້. ເຂົາເຈົ້າວ່າໃສ່ຫຼາຍກະບໍ່ດີ ອາຫານມັນຊິຫຼາຍເກີນໄປ. ອັນນັ້ນໃສ່ແຕ່ບ່ວງດຽວກະພໍ. ແລ້ວກະເອົາລົງໄປໂລດ. ໃສ່ແລ້ວກະຊັນເພິ່ນນຳ ຊັນແລ້ວ ແລ້ວກະວາງໄວ້ຄືເກົ່າ ແລະປະມານມື້ອື່ນມື້ຮື ແລ້ວເຮົາກະມາຊັນເພິ່ນອີກເທື່ອໜຶ່ງ. ທີ່ຈິງກະຢາກເອົາເພິ່ນນອນໄວ້ຢູ່ ຫາກບໍ່ມີແນວກິນ ກະເລີຍເອົາຕັ້ງໄວ້ກ່ອນຊະ. ໂຕນີ້ ໃສ່ສອງບ່ວງ ບ່ວງເຄິ່ງຊະ ເພາະວ່າເວລາໃສ່ມັນບໍ່ໄດ້ເຕັມເດ. ໂອ້ ເວລາມັນເຫ່ຍອອກເນາະ ເສຍດາຍ ເສຍດາຍ. ອໍ ຕຸກທີ 11 ລະ ເພິ່ນຍັງບໍ່ໄປໃສຊ້ຳ ຄືວ່າຍັງຫຼາຍຢູ່ເວີຍ. ຕຸກທີ 12. ລາວເວົ້າວ່າ ອັນ ຖ້າໃຫ້ມັນແດງເນາະ ແລ້ວກະຕັ້ງແຕ່ມື້ເຮັດຈົນຮອດມັນແດງຫັ້ນນະ ປະມານ 45 ມື້ຈຶ່ງຄ່ອຍເອົາໄປໃສ່ໄດ້. ເສຍດາຍ ຫຼາຍເຕີບ. ນ້ຳນີ້ກະຈະວ່າ ນ້ຳຕຸກນີ້ ຫົວເສືອນີ້ປະສົມກັບນ້ຳໄດ້ 20 ລິດ ແລ້ວເອົາໄປຫົດຕົ້ນໄມ້ ແລ້ວຕົ້ນໄມ້ງາມ. ຫຼືວ່າ ຖ້າວ່າຫ້ອງນ້ຳຕັນ ຫຼືວ່າຫ້ອງນ້ຳເໝັນ ເອົາໄປຫົດໄດ້. ແຕ່ວ່າບ່ອນໃດມີຄອງເໝັນໆນະ ເຂົາເຈົ້າກໍວ່າເອົາໄປຖອກໃສ່ ມັນກໍບໍ່ເຊົາເໝັນ. ອັນນີ້ກໍຍັງບໍ່ເຄີຍເຫັນ.